ທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຟັງບົດສາລະຄະດີທີ່ມີຫົວຂໍ້ວ່າ ໃຕ້ຮົ່ມທຸງຂອງພັກຕະຫຼອດໄລຍະ 50 ປີຜ່ານມາ, ແຂວງຫຼວງນ້ຳທາໄດ້ຮັບການພັດທະນາດີຂຶ້ນຢ່າງບໍ່ຢຸດຢັ້ງ. ນັບແຕ່ປະເທດຊາດໄດ້ຮັບການປົດປ່ອຍໃນວັນທີ 2 ທັນວາ ປີ 1975 ເປັນຕົ້ນມາ, ພັກປະຊາຊົນປະຕິວັດລາວໄດ້ເອົາໃຈໃສ່ຊີ້ນຳນຳພາພາລະກິດປະຕິວັດຢູ່ປະເທດເຮົາຢ່າງຕັ້ງໜ້າ, ໂດຍການກຳນົດແນວທາງນະໂຍບາຍຢ່າງສະຫຼາດສ່ອງໃສ, ໃຫ້ແທດເໝາະກັບສະພາບ ແລະ ຈຸດພິເສດຂອງການປະຕິວັດຢູ່ປະເທດເຮົາໃນແຕ່ລະໄລຍະ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ພັກກໍໄດ້ວາງແນວທາງການເມືອງໃນໄລຍະຕົ້ນຢູ່ປະເທດເຮົາ, ນຳພາປະເທດຊາດຫ້ຳບາດແຜສົງຄາມ, ຟື້ນຟູປົວແປງຊີວິດການເປັນຢູ່ຂອງປະຊາຊົນ ແລະ ພື້ນຖານໂຄງລ່າງອັນຈຳເປັນຂອງປະເທດຊາດທີ່ຖືກສົງຄາມທຳລາຍຢ່າງໜັກໜ່ວງ ໃຫ້ກັບຄືນສູ່ສະພາບປົກກະຕິ. ນຳພາປະເທດຊາດກ້າວຂຶ້ນສັງຄົມນິຍົມໂດຍກົງ ຕາມແບບການສ້າງສັງຄົມນິຍົມຢູ່ບັນດາປະເທດເອີຣົບຕາເວັນອອກ, ນຳໃຊ້ກົນໄກເສດຖະກິດແບບເກື້ອກູນລວມສູນ ພົວພັນຮ່ວມມືກັບບັນດາປະເທດສັງຄົມນິຍົມອ້າຍນ້ອງທີ່ມີລະບອບການເມືອງອັນດຽວກັນ. ຜ່ານການຈັດຕັ້ງຜັນຂະຫຍາຍແນວທາງການເມືອງຂອງພັກຕະຫຼອດໄລຍະ 10 ປີຜ່ານມາ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ພັກເຮົາກໍໄດ້ຕີລາຄາຄືນຜົນສຳເລັດການຊີ້ນຳນຳພາພາລະກິດປະຕິວັດຢູ່ປະເທດເຮົາ, ເຊິ່ງຍົກໃຫ້ເຫັນດ້ານຕັ້ງໜ້າຂໍ້ຄົງຄ້າງ ທີ່ຈະຕ້ອງໄດ້ສົ່ງເສີມ ແລະ ປັບປຸງ ເພື່ອໃຫ້ສອດຄ່ອງກັບພາລະກິດປະຕິວັດຢູ່ປະເທດເຮົາໃນເງື່ອນໄຂໃໝ່. ປີ 1986 ກອງປະຊຸມໃຫຍ່ຜູ້ແທນທົ່ວປະເທດພັກປະຊາຊົນປະຕິວັດລາວຄັ້ງທີ 4 ໂດຍມີປະທານໄກສອນ ພົມວິຫານ ເລຂາທິການໃຫຍ່ຂອງພັກປະຊາຊົນປະຕິວັດລາວ ເປັນຜູ້ນຳພາ, ໄດ້ກຳນົດແນວທາງປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກເຂົ້າໃນການພັດທະນາເສດຖະກິດ, ເປີດກວ້າງການພົວພັນຮ່ວມມືກັບຕ່າງປະເທດ ໂດຍບໍ່ຈຳແນກລະບອບການເມືອງທີ່ແຕກຕ່າງກັນ, ບົນຫຼັກການຕ່າງຝ່າຍຕ່າງມີຜົນປະໂຫຍດ, ເຄົາລົບອະທິປະໄຕເຊິ່ງກັນແລະກັນ, ຫັນປ່ຽນກົນໄກເສດຖະກິດແບບເກື້ອກູນລວມສູນໄປສູ່ກົນໄກເສດຖະກິດແບບໄລ່ລຽງ, ນຳໃຊ້ກົນໄກເສດຖະກິດຕະຫຼາດທີ່ມີການນຳພາຂອງພັກ ແລະ ການຄຸ້ມຄອງຂອງລັດ ເຂົ້າໃນການພັດທະນາພື້ນຖານເສດຖະກິດແຫ່ງຊາດ. ສືບຕໍ່ປະຕິບັດສອງໜ້າທີ່ຍຸດທະສາດຂອງພັກ ຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ສ້າງປະຖົມປັດໄຈໃຫ້ແກ່ການກ້າວຂຶ້ນສັງຄົມນິຍົມເທື່ອລະກ້າວ, ອັນໄດ້ເຮັດໃຫ້ໂສມໜ້າຂອງປະເທດຊາດເຮົາມີການຫັນປ່ຽນໄປສູ່ຄຸນນະພາບໃໝ່ຢ່າງຮອບດ້ານ. ສຳລັບແຂວງຫຼວງນ້ຳທາພວກເຮົາ ແມ່ນໄດ້ຮັບການປົດປ່ອຍໃນປີ 1962. ຄະນະພັກ, ສະມາຊິກພັກ, ອົງການປົກຄອງແຕ່ລະຂັ້ນ ກໍໄດ້ເອົາໃຈໃສ່ຊີ້ນຳນຳພາປະຊາຊົນບັນດາເຜົ່າ ພັດທະນາແຂວງຫຼວງນ້ຳທາດ້ວຍຄວາມຮັບຜິດຊອບສູງ ເພື່ອຟື້ນຟູປົວແປງຊີວິດການເປັນຢູ່ຂອງປະຊາຊົນ, ພັດທະນາພື້ນຖານໂຄງລ່າງອັນຈຳເປັນພາຍໃນແຂວງທີ່ຖືກສົງຄາມທຳລາຍຢ່າງໜັກໜ່ວງ ໃຫ້ກັບຄືນສູ່ສະພາບປົກກະຕິ. ແຕ່ລະໄລຍະກໍໄດ້ມີການຊີ້ນຳນຳພາຂອງເລຂາຄະນະບໍລິຫານງານພັກແຂວງແຕ່ລະສະໄໝດັ່ງນີ້: ທ່ານ ສົມສະໜິດ ຄຳໃບ ປີ 1962 ຫາ ປີ 1971, ທ່ານ ຄຳວົງ ວັນຄຳ ປີ 1971 ຫາ ປີ 1982, ທ່ານ ເປົາ ທຳມະໄຈ ປີ 1983 ຫາ ປີ 1988, ທ່ານ ກວານ ແກ້ວມະນີ ປີ 1988 ຫາ ປີ 1996, ທ່ານ ແສງຍົງ ວົງຈັນຄຳ ປີ 1997 ຫາ ປີ 2005, ທ່ານ ພິມມະສອນ ເລື່ອງຄຳມາ ປີ 2005 ຫາ ປີ 2015, ທ່ານ ເພັດຖາວອນ ພິລາວັນ ປີ 2015 ຫາ ປີ 2020, ທ່ານ ຄຳໄຫຼ ສີປະເສີດ ປີ 2020 ຫາ ປີ 2023 ແລະ ທ່ານ ວຽງສະຫວັດ ສີພັນດອນ ປີ 2023 ມາເຖິງປັດຈຸບັນ. ແຂວງຫຼວງນ້ຳທາຕັ້ງຢູ່ທິດຕາເວັນຕົກສຽງເໜືອຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຊາຍແດນຕິດກັບ ສປ ຈີນ ຍາວ 160 ກິໂລແມັດ, ຕິດກັບມຽນມາ 159 ກິໂລແມັດ, ຕິດກັບແຂວງອຸດົມໄຊ 250 ກິໂລແມັດ ແລະ ແຂວງບໍ່ແກ້ວ 100 ກິໂລແມັດ, ມີເນື້ອທີ່ທັງໝົດ 9,391 ກິໂລຕາແມັດ, ສະເລ່ຍຄວາມໜາແໜ້ນຂອງພົນລະເມືອງ 23 ຄົນຕໍ່ກິໂລຕາແມັດ. ພູມສັນຖານເປັນເຂດພູດອຍກວມ 85 ສ່ວນຮ້ອຍ, ປະກອບມີຫ້າເມືອງ, 351 ບ້ານ, ມີປະຊາກອນທັງໝົດ 212,000 ກວ່າຄົນ, ຍິງ 107,000 ກວ່າຄົນ, ມີ 17 ຊົນເຜົ່າ, ເຊິ່ງແຕ່ລະຊົນເຜົ່າມີເອກະລັກເປັນຂອງຕົນເອງ, ມີຊັບພະຍາກອນທຳມະຊາດທີ່ອຸດົມສົມບູນ, ມີສະພາບອາກາດຮ້ອນຊຸ່ມເໝາະສົມໃຫ້ແກ່ການປູກຝັງລ້ຽງສັດ, ມີແມ່ນ້ຳຫຼາຍສາຍ ສາມາດສ້າງເປັນຊົນລະປະທານຂະໜາດນ້ອຍ, ຂະໜາດກາງ, ມີປະຕູດ່ານຫ້າດ່ານ ຄືດ່ານສາກົນສອງດ່ານ, ດ່ານທ້ອງຖິ່ນສອງດ່ານ, ດ່ານປະເພນີໜຶ່ງດ່ານ ແລະ ມີໜຶ່ງເຂດເສດຖະກິດພິເສດ, ມີສະໜາມບິນພາຍໃນໜຶ່ງແຫ່ງ, ເປັນແຂວງທາງຜ່ານເຊື່ອມຕໍ່ອະນຸພາກພື້ນ ແລະ ມີເສັ້ນທາງລົດໄຟຜ່ານແຕ່ຄຸນມິງ ສປ ຈີນ ຫານະຄອນຫຼວງວຽງຈັນ ສປປ ລາວ. ໂດຍອີງໃສ່ທີ່ຕັ້ງພູມສັນຖານຂອງແຂວງຫຼວງນ້ຳທາ ແມ່ນເປັນທີ່ຕັ້ງຍຸດທະສາດສຳຄັນ, ເປັນປ້ອມດ່ານດ້ານໜ້າຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືອາຊຽນອອກສູ່ ສປ ຈີນ, ມີຊັບພະຍາກອນທຳມະຊາດທີ່ອຸດົມສົມບູນ, ພູມອາກາດທີ່ເອື້ອອຳນວຍ, ເຊິ່ງເໝາະສົມໃຫ້ແກ່ການຜະລິດກະສິກຳ ເຊັ່ນ ການປູກເຂົ້າ, ປູກພືດເປັນສິນຄ້າ ແລະ ການລ້ຽງສັດ, ໂດຍສະເພາະແມ່ນປ່າສະຫງວນແຫ່ງຊາດນ້ຳຫ້າ, ອຸທິຍານມໍລະດົກອາຊຽນ, ມີພາສາປາກເວົ້າ ແລະ ວັດທະນະທຳຫຼາຍເຜົ່າ, ມີສະຖານທີ່ທ່ອງທ່ຽວທາງທຳມະຊາດ, ວັດທະນະທຳ ແລະ ປະຫວັດສາດທີ່ງົດງາມຫຼາຍແຫ່ງ, ເຊິ່ງມີທ່າແຮງດຶງດູດນັກທ່ອງທ່ຽວເຂົ້າມາທ່ຽວຢູ່ແຂວງຫຼວງນ້ຳທານັບມື້ເພີ່ມຂຶ້ນໃນແຕ່ລະປີ, ອັນຈະເປັນການສ້າງລາຍຮັບໃຫ້ແກ່ແຂວງນັບມື້ນັບຫຼາຍຂຶ້ນ ແລະ ມີຄວາມຍືນຍົງ. ຜ່ານການຊີ້ນຳນຳພາຂອງເລຂາຄະນະບໍລິຫານງານພັກແຂວງແຕ່ລະສະໄໝ, ກໍໄດ້ເຮັດໃຫ້ແຂວງຫຼວງນ້ຳທາມີຄວາມສະຫງົບ, ພື້ນຖານໂຄງລ່າງ ແລະ ເສດຖະກິດໄດ້ຮັບການຂະຫຍາຍຕົວຢ່າງຕໍ່ເນື່ອງ, ຖືກທິດ, ຄຸນນະພາບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າພາຍໃນແຂວງ ໄດ້ຮັບການພັດທະນາດີຢ່າງຈະແຈ້ງ, ສ້າງເມືອງພົ້ນທຸກໄດ້ສີ່ເມືອງ ເທົ່າກັບ 80%, ເມືອງທຸກຍາກຍັງໜຶ່ງເມືອງ ເທົ່າກັບ 20%. ຮັບປະກັນເຮັດໃຫ້ແຂວງຫຼວງນ້ຳທາມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບປອດໄພໂດຍພື້ນຖານ, ເສດຖະກິດຂະຫຍາຍຕົວຕໍ່ເນື່ອງຖືກທິດ ໃນລະດັບ 6.2% ຕໍ່ປີ, ລວມຍອດຜະລິດຕະພັນພາຍໃນ ຫຼື GDP ບັນລຸໄດ້ 44,582 ຕື້ກີບ, ສະເລ່ຍລາຍຮັບຕໍ່ຫົວຄົນບັນລຸ 2,347 ໂດລາສະຫະລັດຕໍ່ຄົນຕໍ່ປີ, ທຽບໃສ່ປີ 2020 ເພີ່ມຂຶ້ນ 449 ໂດລາສະຫະລັດ. ບົດບາດການນຳພາຂອງພັກໄດ້ຮັບການປັບປຸງໜັກແໜ້ນເຂັ້ມແຂງໃນທຸກດ້ານ, ດ້ານການເມືອງແນວຄິດ, ດ້ານການຈັດຕັ້ງ ແລະ ດ້ານແບບແຜນວິທີນຳພາ. ພະນັກງານກໍໄດ້ມີການເຕີບໃຫຍ່ຂະຫຍາຍຕົວ, ຮັບປະກັນທັງດ້ານປະລິມານ ແລະ ຄຸນນະພາບ, ສາມາດຕອບສະໜອງຄວາມຮຽກຮ້ອງຕ້ອງການໜ້າທີ່ການເມືອງຂອງພັກໃນແຕ່ລະໄລຍະ. ປັດຈຸບັນທົ່ວແຂວງມີຫ້າອົງຄະນະພັກ, ມີສະມາຊິກພັກທັງໝົດ 14,659 ສະຫາຍ, ຍິງ 4,152 ສະຫາຍ, ມີ 749 ໜ່ວຍພັກ, ຢູ່ທຸກບ້ານລ້ວນແຕ່ມີສະມາຊິກພັກ ແລະ ໜ່ວຍພັກນຳພາ. ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ບັນລຸໄດ້ 85% ຂອງຈຳນວນໜ່ວຍພັກໃນທົ່ວແຂວງ. ຜົນງານ ແລະ ໄຊຊະນະທີ່ຍາດມາໄດ້ນັ້ນ ແມ່ນຍ້ອນຄວາມຮັບຜິດຊອບສູງຂອງຄະນະພັກ, ສະມາຊິກພັກ, ພະນັກງານລັດຖະກອນ, ກຳລັງປະກອບອາວຸດ, ປະຊາຊົນບັນດາເຜົ່າ ທີ່ໄດ້ທຸ່ມເທເຫື່ອແຮງສະຕິປັນຍາຢ່າງເປັນເຈົ້າເຂົ້າໃນການຈັດຕັ້ງຜັນຂະຫຍາຍແນວທາງຂອງພັກ. ສຳລັບທິດທາງແຜນການຕໍ່ໜ້າ ແຂວງຫຼວງນ້ຳທາພວກເຮົາ ແມ່ນຈະໄດ້ສືບຕໍ່ປະຕິບັດແນວທາງປ່ຽນແປງໃໝ່ຮອບດ້ານທີ່ມີຫຼັກການຂອງພັກ, ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນພັກໃຫ້ເປັນປຶກແຜ່ນແໜ້ນໜາ, ເປັນຄັນທຸງເຕົ້າໂຮມຄວາມສາມັກຄີປະຊາຊົນບັນດາເຜົ່າ, ຍຶດໝັ້ນລັດທິມາກເລນິນ, ແນວຄິດໄກສອນ ພົມວິຫານ, ເສີມຂະຫຍາຍມູນເຊື້ອອັນສະຫງ່າລາສີຂອງພັກເຂົ້າໃນພາລະກິດ, ໂດຍເດັດດ່ຽວຍຶດໝັ້ນອຸດົມການສັງຄົມນິຍົມທີ່ພັກກຳນົດໄວ້ຢ່າງໜັກແໜ້ນ, ສຸມໃສ່ປະຕິບັດສອງໜ້າທີ່ຍຸດທະສາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ແນໃສ່ເຮັດໃຫ້ຈຸດໝາຍປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມສາມັກຄີເປັນປຶກແຜ່ນ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ ປາກົດຜົນເປັນຈິງເທື່ອລະກ້າວ. ຕັ້ງໜ້າສຶກສາຮ່ວມການເມືອງນຳພາແນວຄິດພະນັກງານສະມາຊິກພັກ ແລະ ປະຊາຊົນບັນດາເຜົ່າ ໃຫ້ເຊີດຊູນ້ຳໃຈຮັກຊາດ, ຮັກລະບອບປະຊາທິປະໄຕ, ກ້າວຂຶ້ນສັງຄົມນິຍົມ ພາຍໃຕ້ການນຳພາຂອງພັກ, ເພີ່ມທະວີຄວາມສາມັກຄີປອງດອງຂອງປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຂອງພັກ, ເອົາໃຈໃສ່ຈຳກັດແກ້ໄຂປາກົດການຫຍໍ້ທໍ້ຕ່າງໆໃນສັງຄົມ, ສ້າງບັນຍາກາດທີ່ດີໃຫ້ແກ່ການພັດທະນາເສດຖະກິດສັງຄົມ, ຕັ້ງໜ້າຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງພັກ, ແຜນພັດທະນາເສດຖະກິດສັງຄົມຂອງລັດໃຫ້ປາກົດຜົນເປັນຈິງ. ສະນັ້ນ, ສືບຕໍ່ຈັດຕັ້ງຜັນຂະຫຍາຍຍຸດທະສາດການເຕີບໂຕສີຂຽວແຫ່ງຊາດ ແລະ ປະຕິບັດເປົ້າໝາຍການພັດທະນາສ້າງແຂວງຫຼວງນ້ຳທາເປັນໃຈກາງ, ເຊື່ອມໂຍງເຊື່ອມຈອດ, ພັດທະນາຕາມທິດສີຂຽວຍືນຍົງ, ສັງຄົມສີວິໄລ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ນຳໃຊ້ທຸກທ່າແຮງໃຫ້ມີປະສິດທິຜົນ, ພັດທະນາເສດຖະກິດສັງຄົມຢ່າງມີຈຸດສຸມ, ຕິດພັນກັບກະສິກຳ, ອຸດສາຫະກຳປຸງແຕ່ງ, ການທ່ອງທ່ຽວ, ການເຊື່ອມໂຍງເຊື່ອມຈອດພາກພື້ນ ແລະ ສາກົນ, ເພີ່ມທະວີຄວາມສັກສິດແຫ່ງການຄຸ້ມຄອງລັດ, ຄຸ້ມຄອງສັງຄົມ, ຕັ້ງໜ້າບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ ຕາມທິດສ້າງລັດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ. ຕັ້ງໜ້າປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ປົກປ້ອງເອກະລາດ, ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ, ຈັດຕັ້ງປະຕິບັດແນວທາງການຕ່າງປະເທດທີ່ສ້າງສັນ, ເຊື່ອມໂຍງເຂົ້າກັບສາກົນຢ່າງຕັ້ງໜ້າ ແລະ ເປັນເຈົ້າການປະຕິບັດນະໂຍບາຍພົວພັນແບບຫຼາຍທິດຫຼາຍຝ່າຍ ແລະ ຫຼາຍຮູບແບບ ບົນພື້ນຖານເຄົາລົບເອກະລາດ, ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ, ບໍ່ແຊກແຊງເຂົ້າໃນວຽກງານພາຍໃນຂອງກັນແລະກັນ, ສະເໝີພາບ ແລະ ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ, ເພື່ອນຳພາປະເທດຊາດ ກໍຄືແຂວງຫຼວງນ້ຳທາຂອງພວກເຮົາ ກ້າວສູ່ຈຸດໝາຍສັງຄົມນິຍົມເທື່ອລະກ້າວ. ທີ່ບັນດາທ່ານໄດ້ຕິດຕາມຮັບຊົມ ແລະ ຮັບຟັງຜ່ານໄປນັ້ນ ແມ່ນບົດສາລະຄະດີທີ່ໃສ່ຫົວຂໍ້ວ່າ ໃຕ້ຮົ່ມທຸງຂອງພັກ ຕະຫຼອດໄລຍະ 50 ປີຜ່ານມາ, ແຂວງຫຼວງນ້ຳທາໄດ້ຮັບການພັດທະນາດີຂຶ້ນຢ່າງບໍ່ຢຸດຢັ້ງ.